ສະບາຍດີ. ສະບາຍດີ. ນ້ອງມາສຳພາດວຽກໃນຕຳແໜ່ງພະນັກງານການຂາຍແມ່ນບໍ່? ເຈົ້າ ແມ່ນ. ກ່ອນອື່ນໝົດ ເອື້ອຍຂໍແນະນຳ ນີ້ແມ່ນທ່ານປະທານບໍລິສັດ ຊື່ທ່ານນາງ ພິລະວັນ ແລະ ຮອງປະທານບໍລິສັດ ຊື່ທ່ານນາງ ຍິນດີ. ສ່ວນເອື້ອຍເອງເປັນຫົວໜ້າຝ່າຍການຂາຍຂອງບໍລິສັດນີ້. ຊັ້ນເຮົາມາເລີ່ມຕົ້ນການສຳພາດກັນເລີຍເນາະ. ກ່ອນອື່ນໝົດ ຢາກໃຫ້ນ້ອງແນະນຳໂຕວ່ານ້ອງຊື່ຫຍັງ ແລະ ນ້ອງໄດ້ມາແຕ່ໃສ? ສະບາຍດີ, ນ້ອງຊື່ທ້າວ ພອນໄຊ ບຸນໂຊດ. ນ້ອງຫັ້ນຈົບມາຈາກມະຫາວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ຄຸ້ມຄອງ ສາຂາການຕະຫຼາດ. ນ້ອງໄດ້ຮັບຂໍ້ມູນປະກາດສະໝັກງານຈາກຊ່ອງທາງໃດແດ່? ຊ່ອງທາງທີ່ນ້ອງໄດ້ຮັບຂໍ້ມູນປະກາດຮັບສະໝັກ ແມ່ນນ້ອງໄດ້ຮັບຂໍ້ມູນມາຈາກທາງໂຊຊຽວທີ່ປະກາດຮັບສະໝັກ ຢູ່ໃນນັ້ນແມ່ນຊ່ອງທາງເຟສບຸກ. ທີ່ຜ່ານມານ້ອງເຄີຍມີປະສົບການເຮັດວຽກຢູ່ໃສແດ່? ໃນປີທີ 3 ຂອງມະຫາວິທະຍາໄລຫັ້ນ ນ້ອງໄດ້ເຄີຍລົງຝຶກງານຢູ່ບໍລິສັດລົດແຫ່ງໜຶ່ງ. ບໍລິສັດຫັ້ນແມ່ນບໍລິສັດລົດຮອນດ້າເນາະ. ນ້ອງເຄີຍຜິດພາດຢູ່ບໍ່? ແລະ ຖ້ານ້ອງຜິດພາດ ນ້ອງຈະແກ້ໄຂບັນຫາຂອງຂໍ້ຜິດພາດນັ້ນໄດ້ແນວໃດ? ເຈົ້າ ເຄີຍຜິດພາດຢູ່. ນ້ອງແກ້ໄຂບັນຫາໂດຍການເອົາຄຳແນະນຳ, ຄຳຕັກເຕືອນຈາກລຸ້ນອ້າຍ, ລຸ້ນເອື້ອຍ ແລະ ຫົວໜ້າຂອງຝ່າຍງານທີ່ນ້ອງລົງໄປຝຶກງານນັ້ນ, ນ້ອງເອົາມາປັບປຸງແກ້ໄຂ ເຮັດໃຫ້ມັນດີຂຶ້ນກວ່າເກົ່າ. ເຈົ້າ ຂອບໃຈສຳລັບຄຳຕອບ. ຂັ້ນຕອນຕໍ່ໄປ ຂໍໃຫ້ຮອງປະທານຖາມຕໍ່ໄດ້. ເອື້ອຍຢາກຖາມນ້ອງວ່າ ຫຼັງຈາກທີ່ນ້ອງລົງຝຶກງານມານັ້ນ ນ້ອງຄິດວ່າໂຕເອງມີຈຸດແຂງຫຍັງແດ່? ຈຸດແຂງຂອງນ້ອງໃນການລົງຝຶກງານແມ່ນນ້ອງສາມາດເຂົ້າກັນໄດ້ດີກັບລຸ້ນອ້າຍ, ລຸ້ນເອື້ອຍ ແລະ ມີສະກິວໃນການປາກເວົ້າອັນດີ, ໂດຍສະເພາະແມ່ນການໂນ້ມນ້າວລູກຄ້າຫັ້ນກໍເຮັດໄດ້ດີ. ຖ້ານ້ອງເຂົ້າມາໃນບໍລິສັດຂອງເຮົາ, ນ້ອງສາມາດນຳເອົາປະສົບການ ແລະ ຄວາມຮູ້ມາພັດທະນາບໍລິສັດຂອງພວກເຮົາໃຫ້ດີຂຶ້ນແນວໃດ? ນ້ອງຈະນຳເອົາຄວາມຮູ້, ຄວາມສາມາດ ແລະ ປະສົບການຂອງນ້ອງຫັ້ນ ມາປັບໃຊ້ກັບບໍລິສັດໃຫ້ດີ ແລະ ນ້ອງຈະນຳເອົາຈຸດບົກຜ່ອງຂອງບໍລິສັດຫັ້ນມາແກ້ໄຂໃຫ້ມັນດີຂຶ້ນ. ມາຮອດນີ້ກໍສິ້ນສຸດຄຳຖາມແລ້ວ. ຕໍ່ໄປແມ່ນຈະໃຫ້ຫົວໜ້າຝ່າຍຂາຍເປັນຄົນຖາມຕໍ່. ຈາກທີ່ໄດ້ຟັງປະສົບການ ແລະ ຄວາມຮູ້ຄວາມສາມາດຂອງນ້ອງເນາະ ມັນດີຫຼາຍ. ມາຮອດນີ້ເອື້ອຍບໍ່ມີຫຍັງຈະຖາມນ້ອງແລ້ວ. ນ້ອງມີຫຍັງທີ່ຈະຖາມເອື້ອຍຕື່ມອີກບໍ່? ໂດຍ ນ້ອງມີຄຳຖາມຢູ່. ນ້ອງຢາກຮູ້ວ່າຕຳແໜ່ງທີ່ນ້ອງຈະເຂົ້າເຮັດວຽກນີ້ ແມ່ນນ້ອງຫັ້ນຈະໄດ້ເງິນເດືອນເທົ່າໃດ ແລະ ສະຫວັດດີການທາງບໍລິສັດຫັ້ນມີຫຍັງແດ່? ສຳລັບເງິນເດືອນ ເຮົາຈະເອີ້ນນ້ອງມາເຈລະຈາອີກຄັ້ງ ຫຼັງຈາກທີ່ນ້ອງສຳພາດຜ່ານ. ສ່ວນສະຫວັດດີການ ເຮົາຈະມີປະກັນສຸຂະພາບພະນັກງານທຸກຄົນ. ການລາພັກປະຈຳປີແມ່ນລາພັກໄດ້ 16 ວັນ ແລະ ລາປ່ວຍໄດ້ອີກ 20 ວັນ. ແລ້ວຜົນສຳພາດຫັ້ນແມ່ນຈະອອກມື້ໃດ? ຜົນສຳພາດເຮົາຈະແຈ້ງຕື່ມພາຍໃນ 1 ອາທິດເນາະ, ໃຫ້ນ້ອງກວດເຊັກໃນອີເມວໄດ້ເດີ. ນອກຈາກນີ້ນ້ອງຍັງມີຫຍັງຈະຖາມເອື້ອຍຕື່ມອີກບໍ່? ເຈົ້າ ບໍ່ມີແລ້ວ. ຖ້າຫາກວ່າບໍ່ມີແລ້ວ ກໍຂໍຂອບໃຈສຳລັບມື້ນີ້ເນາະ. ໂດຍ ຂໍຂອບໃຈ. ختم، bye bye, tata, good bye.